ເນາະ. ມື້ນີ້ມາຮຽນຮູ້ກ່ຽວກັບ IT Infrastructure Management ເວົ້າກ່ຽວກັບ Network ຫັ້ນແຫຼະເນາະ ເວົ້າໃຫ້ເຂົ້າໃຈງ່າຍ. ໃນ Network ທີ່ເຮົາຮຽນຮູ້ປັດຈຸບັນນີ້ Network ຖ້າປຽບທຽບຄວາມໝາຍໃຫ້ເຂົ້າໃຈສັ້ນໆ ກໍຄືປຽບສະເໝືອນດັ່ງ Infrastructure ໂຄງຮ່າງພື້ນຖານກ່ຽວກັບຖະໜົນຫົນທາງເນາະ ເພື່ອໃຫ້ເຂົ້າໃຈວ່າເຮົາຈະເຫັນພາບໃຫ້ເຂົ້າໃຈງ່າຍ ແລະ ແມ່ນຖະໜົນທີ່ໄວ້ໃຊ້ສັນຈອນຂອງຂໍ້ມູນເນາະ. ໃນການໃຊ້ອັນສື່ສານລະຫວ່າງການ communication ນັ້ນກໍມີແບ່ງອອກເປັນຫຼາຍກຸ່ມເນາະ ບໍ່ວ່າ End User, Application User, Presentation Session ລ້ວນແລ້ວພວກນີ້ແມ່ນ Data Link ທີ່ວ່າເຊື່ອມຕໍ່ລະຫວ່າງອົງກອນ ແລະ ເປັນອັນ Network ທີ່ວ່າເອີ້ນເປັນ Layer ທີ່ເຮົາໄດ້ພົບເຫັນເນາະ. ສຳລັບ EU ເປັນປະເທດທີ່ວ່າ ກຸ່ມຊຸມຊົນທີ່ວ່າມີເອີ້ນວ່າ Community ທີ່ສ້າງກົດລະບຽບມາຫຼາກຫຼາຍ. ໃນ 2018 ເພິ່ນກໍເວົ້າວ່າ Broadband Network ເພິ່ນອອກລະບຽບມາ Access Network, Speed Network ແມ່ນຫຍັງ? ໝາຍຄວາມວ່າ 100 ເມັກຂຶ້ນໄປຈຶ່ງເອີ້ນ Speed Network. Mobile Access Network ນັ້ນກໍຄືໝາຍຄວາມວ່າທີ່ວ່າເຮົາໃຊ້ເຊື່ອມຕໍ່ທາງໂທລະສັບ Upstream ມັນກໍເປັນດີຄືກັນເນາະ ກ່ຽວກັບ EU ທີ່ເຂົາເຈົ້າສ້າງລະບຽບຂຶ້ນມານີ້ ໃຫ້ເປັນມາດຕະຖານທີ່ເຮົາສາມາດ ຫຼາຍປະເທດກໍເອົາໄປນຳໃຊ້ນຳລະບຽບຂອງ EU ນີ້ໄດ້ເນາະ. ເບິ່ງຫົວໃຈຫຼັກຂອງການໃນການສ້າງ Network ນີ້ເນາະ. ໃນການສ້າງ Network ຄວາມຈິງລະ ລະບົບ Network ນີ້ມັນມີການນຳໃຊ້ມາຕັ້ງແຕ່ປີ 156 ແຕ່ທີ່ວ່າມັນຊິມີຊື່ໃຊ້ ແລ້ວມີການນຳໃຊ້ທີ່ຫຼາກຫຼາຍ ຊ່ວງປີ 1978 ເປັນຕົ້ນມາເນາະ ຈົນຮອດປັດຈຸບັນນີ້. ນັ້ນກໍຄືປະເທດທີ່ນຳໜ້າກ່ຽວກັບໃນຍຸກນັ້ນແມ່ນ Western ບໍ່ວ່າຈະເປັນຝຣັ່ງ, ອັງກິດ, ເມກາເນາະ ເປັນປະເທດນຳໜ້າທີ່ການຄິດຄົ້ນກ່ຽວກັບ Submarine Cable ໃຕ້ນ້ຳເນາະ. ໝາຍຄວາມວ່າອັນທີ່ເຮົາມີຊື່ສຽງທີ່ເປັນປະເດັນກ່ຽວກັບ Submarine Cable ໃຕ້ນ້ຳຢູ່ເທິງທະເລທີ່ເປັນສາຍໃຫຍ່ 97% ຂອງທົ່ວໂລກນີ້ແມ່ນໃຊ້ສາຍ Network ທີ່ວ່າເຊື່ອມຕໍ່ໃນການສົ່ງຫາ ປ້ອນຫາຂໍ້ມູນຫາເຊິ່ງກັນແລະກັນເນາະ. ແລ້ວເຮັດເປັນປະເດັນ ໃນອະດີດຫັ້ນ ສາຍເຄເບິນນັ້ນກໍອາດຈະຖືກປາສະຫຼາມກິນກັດ ຫຼືວ່າຖືກຄໍເຮືອ ສະໝອງເຮືອກ່ຽວເກາະເນາະ. ປັດຈຸບັນນີ້ໄພຂົ່ມຂູ່ແມ່ນອີຣານເນາະ ຂູ່ວ່າຈະຕັດສາຍເຄເບິນຢູ່ໃຕ້ນ້ຳນີ້ເນາະ. ນີ້ເຮົາມາເບິ່ງກ່ຽວກັບສາຍ Network ຂອງຮົງກາລີເນາະ. ຮົງກາລີກໍເປັນປະເພດໜຶ່ງ ເພິ່ນມີແຜນການໃນການພັດທະນາໃນໄລຍະ 5 ປີ 5 ປີໃນຕອນໜ້າ 5 ປີ ຊຸມ 5 ປີຄືນຫຼັງສີແດງນັ້ນວ່າ ແຜນເພິ່ນ 2011 ເຖິງ 2015 ເພິ່ນຈະເຮັດຫຍັງ 2015 ເພິ່ນຈະເຮັດແນວໃດ ລະເພິ່ນມີແລ້ວເພິ່ນຈະໃຊ້ນຳໃດ. ມັນກໍເປັນໂຄງການແຜນການ 5 ປີຂອງພວກເພິ່ນເນາະ. ນີ້ກໍກ່ຽວກັບ Access Network AN Transmit Media ເນາະ. FTT ນີ້ສ່ວນໃຫຍ່ແລ້ວຄົນເຂົ້າໃຈວ່າ Fiber Optic ເນາະ Fiber to Home ທີ່ວ່າເຮົາໃຊ້ປະຢັດສາຍໄຟອິນເຕີເນັດທີ່ວ່າເຂົ້າບ້ານເນາະ ລາຄາຖືກ Mobile Modem 1G 2G 4G ຈົນຮອດ 6G ປັດຈຸບັນເນາະ ແຕ່ວ່າຄົນປະເທດສ່ວນໃຫຍ່ສາມາດເຂົ້າເຖິງໄດ້ແຕ່ 5G. ໃນ ມາເບິ່ງວິວັດທະນາການຂອງການອິນເຕີເນັດເຂົ້າບ້ານດ່ຽວນີ້ ດ່ຽວຕົວນີ້ເປັນລັກສະນະຂອງໂທລະສັບ 56 ກິກະບິດ ໂຫຼດຮູບກໍບໍ່ໄດ້ເນາະ ປັດຈຸບັນນີ້ເນາະ 384 ແມ່ນອິນເຕີເນັດ ADSL ADSL 2 Plus ແມ່ນ 8 ເມັກ ກະໂດດມາເລີຍເນາະ ຈາກ 300 ມາເຖິງ 8,000 ຈາກ 8,000 ຄືວ່າກະໂດດຂຶ້ນມາເປັນ 25,000 VDSL ເນາະ. ປັດຈຸບັນນີ້ VDSL 2 ແມ່ນ 80 ເມັກ ມັນໂດດຢ່າງກະທັນຫັນປະມານ 30 ທົບເນາະ ເປັນໄຟເບີລັກສະນະເກືອບວ່າເປັນອອບຕິກນະ Copper Cable ເນາະ ນີ້ລະຫວ່າງເສົາສັນຍານເຖິງບ້ານຄົນເນາະ. ປັດຈຸບັນນີ້ໄຟເບີອອບຕິກ 100 ເມັກຂຶ້ນໄປເນາະ ເຂົາເອີ້ນວ່າ High Speed Internet ທີ່ EU ເພິ່ນໃນຄຳນິຍາມມານີ້. ມາເບິ່ງວິວັດທະນາການຂອງຢູ່ອຳສະເຕີດຳເນາະ ເພິ່ນກໍຝັງສາຍເນາະ ໄວ້ລຽບຕາມບ້ານເຮືອນຂອງປະຊາຊົນນີ້ເນາະ ຂຸດສາຍ ເອົາສາຍໄຟເບີຖອກແຂນນີ້ລົງໄປຝັງ ແລ້ວກໍໃຊ້ນີ້ເພື່ອເຊື່ອມຕໍ່ດຶງຂໍ້ມູນ ສົ່ງສັນຍານເນາະ ຈະບໍ່ແມ່ນວ່າໃຊ້ທາງອາກາດເນາະ. ອັນນີ້ຫົວເສົາສັນຍານຂອງໄຟເບີອອບຕິກນີ້. ແລ້ວເຮົາກ້າວມາເລື່ອງເອເຊຍ ອາຈານເປັນຄົນຢູໂຣບເນາະ ເພິ່ນວ່າເອົາຮູບເອເຊຍມາເຍີ້ຍ ເບິ່ງສາຍໄຟຍົງໃຫຍ່ຍົງໃຫຍ່ຢູ່ເທິງຫົວນີ້ ຄືຈະແມ່ນແຖວສີລັງກາບໍ ຫຼື ບັງຄະລາເທດນີ້ ເຮົາເບິ່ງຕົວໜັງສືນີ້ ອາດຈະແມ່ນອິນເດຍກໍເປັນໄດ້. ອັນນີ້ບັງຄະລາເທດ ດາກາ ໂອ້ ບັງຄະລາເທດ. ອັນນີ້ໂມຊູ ກ່ຽວກັບເສົາສາຍສັນຍານການສົ່ງສາຍ ຢູ່ເຂດໂມຊູ. ອັນນີ້ຢູ່ບາງກອກ ປະເທດໄທເນາະ ເສົາສາຍສັນຍານມັນເປັນໃຫຍ່ຢູ່ນີ້. ຕົວນີ້ເດ ເຈແປນ ເຈແປນກໍບໍ່ໄດ້ນ້ອຍໜ້າ ເພິ່ນກໍມີຄືກັນ ບໍ່ແມ່ນວ່າມີແຕ່ ອັນນີ້ຄວາມຈິງອາຈານໃສ່ວ່າຫວຽດນາມ ແຕ່ຄວາມຈິງຢູ່ລາວເນາະ ຢູ່ເຂດມີໂຊກນີ້ ເສົາສັນຍານຕົວນີ້ລືຊື່ດັງກ້ອງໄປທົ່ວໂລກ ຢູ່ໃນອັນ Google Map ຫັ້ນເນາະ. ອັນນີ້ກ່ຽວກັບເສົາສາຍສັນຍານການສົ່ງສາຍ ກໍບໍ່ແຕກຕ່າງກັນຫຼາຍຈາກບ້ານເຮົາຢູ່ຫວຽດນາມ. ອັນນີ້ເພິ່ນວ່າການຕໍ່ສາຍ ໂອ້ ນີ້ກໍຢູ່ບ້ານເຮົາກໍເຕັມ ການດຶງສາຍໄຟຟ້າ ເຜີໆແມ່ນຢູ່ລາວຊ້ຳບໍ່ຈັກ ເພິ່ນໄປບອກວ່າຢູ່ຫວຽດນາມນີ້ ເບິ່ງຈາກແມ່ນ້ຳຂອງ ສາຍນ້ຳຕົ້ນຊຳຊາລະ. ອັນນີ້ການເລີ່ມຕົ້ນປີ 911 ຢູ່ແຄນຊັສ 914 ຢູ່ແວນຄູເວີ ໜ້າຈະແມ່ນຢູ່ແຄນາດາ ຕົວນີ້ ການເຊົ່າສາຍສັນຍາ ໂອ້ ຫຼາຍຕາ ພັນກັນລຸງລັງລຸງລັງ. ອັນນີ້ຢູ່ໃສ ສະຕັອກໂຮມ ປີ 1887 ແຕ່ກໍຖືວ່າສະອາດແລ້ວເນາະ. ຕົວນີ້ເດ ສະຕັອກໂຮມ ປີ 987 ປາໂທ້ ຫຼາຍຕາ ວິນຫົວ. The biggest enemy of network ມັນພັນກັນເນາະ ເພາະວ່າມັນພັນກັນຫຼາຍ. ຢູທຣິກ ອັນນີ້ຢູ່ບູດາເປສເນາະ ເພິ່ນເອົາສາຍໄຟລົງດິນເນາະ ເພື່ອໃຫ້ດຶງຂໍ້ມູນໃຫ້ເຫັນ. ມາເບິ່ງວິວັດທະນາການຂອງອິນເຕີເນັດຂອງຮົງກາລີ 2010 ເນາະ ເວົ້າເລື່ອງສະປີດ ຈົນຮອດ 2025 ເນາະ ວ່າສະປີດມັນໄປສ່ຳໃດ ຫຼືວ່າຢູເຊີໃຊ້ນຳກັນນີ້ ໂອ້ ໂດດກັນຂະໜາດນັ້ນ. ລວງລະຫວ່າງ 2010 ຫາ 2022 ນີ້ບໍ່ແຮງປານໃດ 2025 ໂອ້ ມີຮອດຄາດຄະເນປີ 2028. The Last Mile ເບິ່ງ ຄິດວ່າວິວັດທະນາການຂອງສາຍເຄເບິນມັນອາດຈະບໍ່ຫຼາຍແລ້ວເນາະ ບັດນີ້.